ກອງປະຊຸມປຶກສາຫາລືກ່ຽວກັບທິດທາງແກ້ໄຂຜົນກະທົບນ້ຳຖ້ວມຂອງບັນດາບ້ານທີ່ຕັ້ງຢູ່ລຸ່ມເຂື່ອນໄຟຟ້ານ້ຳງຽບ 1 ໄດ້ຈັດຂຶ້ນໃນຕອນເຊົ້າວັນທີ 21 ມັງກອນ 2026 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຕາງໜ້າອົງການປົກຄອງເມືອງບໍລິຄັນ, ເມືອງປາກຊັນ, ຄະນະອຳນວຍການບໍລິສັດນ້ຳງຽບ 1, ວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມນີ້ແມ່ນກອງປະຊຸມການຮັບຟັງການລາຍງານຄືນສະພາບຄວາມເສຍຫາຍໃນດ້ານຕ່າງໆຂອງໄພພິບັດນ້ຳຖ້ວມຈາກພາຍຸບົວລອຍ ໃນລະຫວ່າງວັນທີ 29 ກັນຍາ ຫາທີ 1 ຕຸລາ 2025 ທີ່ຜ່ານມາ, ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ກັບໂຄງສ້າງໃນດ້ານຕ່າງໆຂອງຂອບເຂດເຂື່ອນໄຟຟ້ານ້ຳງຽບ 1 ເປັນຕົ້ນແມ່ນ ຄວາມເປ່ເພເສຍຫາຍຂອງລະບົບໄຟຟ້າ, ນ້ຳປະປາ, ເຮືອນຂອງປະຊາຊົນ, ໄຮ່ນາຮົ້ວສວນ, ສັດລ້ຽງ, ພື້ນຖານໂຄງລ່າງດ້ານຖະໜົນຫົນທາງ, ຕະຫຼອດຮອດຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ບໍລິເວນຂອບເຂດລຸ່ມເຂື່ອນນ້ຳງຽບ 1. ກອງປະຊຸມໄດ້ພ້ອມກັນປະກອບຄຳຄິດເຫັນ, ຕີລາຄາຄືນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ໃນຕໍ່ໜ້າຮ່ວມກັນຢ່າງກົງໄປກົງມາ ເປັນຕົ້ນແມ່ນ ຂອດການປະສານງານລະຫວ່າງອົງການຈັດຕັ້ງຂັ້ນທ້ອງຖິ່ນໃນແຕ່ລະຂັ້ນ, ການປັບປຸງວຽກງານເຕືອນໄພ, ການອົບພະຍົບສຸກເສີນ, ວິທີກຽມພ້ອມຮັບມືເມື່ອເກີດເຫດການໄຟໄໝ້ນ້ຳຖ້ວມດັ່ງກ່າວຂຶ້ນໃນຕໍ່ໜ້າ, ບັນດາຂໍ້ສະດວກ, ຫຍຸ້ງຍາກ, ຕະຫຼອດຮອດທິດທາງແຜນການຟື້ນຟູຊີວິດການເປັນຢູ່ຕໍ່ກັບປະຊາຊົນທີ່ໄດ້ຮັບຜົນກະທົບ ເປັນຕົ້ນແມ່ນ ການຟື້ນຟູດ້ານການປູກຝັງ, ການສະໜອງແນວພັນພືດ, ຜັກ, ສັດລ້ຽງ, ເສັ້ນທາງຄົມມະນາຄົມ, ລະບົບໄຟຟ້າ, ນ້ຳປະປາ ແລະ ອື່ນໆ. ທັງນີ້ກໍເພື່ອເປັນການສືບຕໍ່ຈັດຕັ້ງປະຕິບັດການປັບປຸງແກ້ໄຂວຽກງານໃນດ້ານຕ່າງໆ ຢ່າງມີຄວາມແທດເໝາະ, ມີຄວາມຖືກຕ້ອງສອດຄ່ອງຕາມລະບຽບການ ແລະ ຂໍ້ກຳນົດກົດລະບຽບທີ່ວາງໄວ້, ເພື່ອແນໃສ່ຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບໂດຍກົງ ໃຫ້ໄດ້ສືບຕໍ່ການດຳລົງຊີວິດ, ສ້າງເສດຖະກິດຄອບຄົວໃຫ້ທ່ວງທັນຕາມລະດູການ, ເພື່ອປະກອບສ່ວນອັນສຳຄັນໃນສອງພາລະກິດ, ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງທີ່ພັກລັດວາງໄວ້.